ເອົາ ສະບາຍດີ. ມື້ນີ້ກໍຢາກມາແລກປ່ຽນຄຳຄິດຄຳເຫັນ ໂດຍສະເພາະແມ່ນເລື່ອງການຄົ້ນຄວ້າເນາະ ກ່ຽວກັບເລື່ອງ ຄັນຊິເວົ້າແມ່ນເລື່ອງເອົາພະລັງງານສີຂຽວ ໂດຍສະເພາະແມ່ນພະລັງງານແສງຕາເວັນເນາະ ຫຼືວ່າພະລັງງານລົມ ແລະ ພະລັງງານນ້ຳ ເຂົ້າໃນຕາຂ່າຍເນາະ. ແຕ່ຕາຂ່າຍກໍຄືເວົ້າແຫຼະ ຕາຂ່າຍທີ່ສຳຄັນທີ່ສຸດມັນກໍ ເຮົາກໍຕ້ອງແບ່ງ ແລະ ກໍເຂົ້າໃຈກ່ຽວກັບການຍົກຕົວຢ່າງແມ່ນເວົ້າເລື່ອງພາສາເຕັກນິກ ແມ່ນເວົ້າເຖິງເລື່ອງຕາຂ່າຍທີ່ວ່າມັນແຂງ, ຕາຂ່າຍທີ່ປານກາງ ແລະ ຕາຂ່າຍທີ່ອ່ອນນະ. ຈະມາເວົ້າເຖິງເລື່ອງຕາຂ່າຍທີ່ອ່ອນເນາະ ເຂົາຮ້ອງວ່າ weak network ຫັ້ນນະ. ໃນກໍລະນີທີ່ຈະເອົາເຂົ້ານີ້ ກໍການສຶກສາກໍເຄີຍເຮັດມາແລ້ວ ຫຼາຍປີແລ້ວແຫຼະ ເຖິງເຮັດການຄົ້ນຄວ້າມານຳ ແລ້ວກໍເຄີຍໃຫ້ສຳມະນາມາແລ້ວຢູ່ການາດາເນາະ ຢູ່ປະເທດຫວຽດນາມ ປະເທດພະມ້າ ແລ້ວກໍເຄີຍໄດ້ເວົ້າຫຼາຍເທື່ອກ່ຽວກັບເລື່ອງດັ່ງກ່າວນີ້ ເຂົາໃຫ້ຊ່ວຍກັບໄຟຟ້າລາວ ແລະ ກະຊວງພະລັງງານທີ່ຜ່ານມາ. ແຕ່ມື້ນີ້ມັນມີຈຸດໜຶ່ງອີກທີ່ວ່າທີ່ສຳຄັນ ທີ່ວ່າແມ່ນການມາຮວບຮວມເລື່ອງຄົ້ນຄວ້າຕື່ມເນາະ. ຈັ່ງຊັ້ນແທ້ ໃນນີ້ກໍແມ່ນຈຸດປະສົງເພື່ອຈະມາເບິ່ງວ່າຕາຂ່າຍຂອງປະເທດລາວເຮົານີ້ນະ EDL-T ຫຼືວ່າ EDL ນີ້ ຮ່ວມກັນນີ້ ຈະມີຄວາມສາມາດຮັບພະລັງງານແສງຕາເວັນໄດ້ເທົ່າໃດ ຮ່ວມກັບຕາຂ່າຍທີ່ລາວກັບ EDL ກັບ EGAT ມີ interconnexion ນຳກັນ. ຈຸດປະສົງກໍຄືເວົ້າຫັ້ນແຫຼະ ກໍແປວ່າແມ່ນເຮົາຕ້ອງຮຽນຮູ້ເຖິງເລື່ອງດັ່ງກ່າວນີ້ໃຫ້ເລິກຕື່ມເນາະ. ຈະຂໍມາເວົ້າບາງສິ່ງບາງຢ່າງ ໂດຍສະເພາະກໍແມ່ນເອົາຕົວຢ່າງຂອງປະເທດລາວເຮົານີ້ ກໍແມ່ນ network ຂອງເມືອງລາວເຮົານີ້ ໝົດ network ຂອງລາວເຮົານີ້ ເຮົາຈະສາມາດເອົາພະລັງງານສີຂຽວ ໂດຍສະເພາະລົມກັບແສງຕາເວັນນີ້ ເຂົ້າປະກອບສ່ວນໃນຕາຂ່າຍຂອງ EDL ແລ້ວກໍ EDL-T ຫັ້ນ ໄດ້ປະມານເທົ່າໃດ. ຈັ່ງຊັ້ນທີ່ວ່າໃນການຄົ້ນຄວ້າໂຕນີ້ແມ່ນຈະຂໍເວົ້າແບບວ່ານັ້ນໜຶ່ງກໍແມ່ນແບບໄວ ໄປໄວໜ້ອຍໜຶ່ງເນາະ ເພາະວ່າມັນກະເລື່ອງຄົ້ນຄວ້າດັ່ງກ່າວຈະມາເວົ້າເຖິງເລື່ອງລາວ ອັນນັ້ນ power system ເນາະ ເວົ້າເຖິງເລື່ອງ advanced study ວ່າຊັ້ນເອົາໄປ ເຮົາຈະມາເບິ່ງສີ່ criteria K ທີ່ສຳຄັນທີ່ສຸດ ຂອງຊິເອົາ PV ສົມເຂົ້າ Hydro ສົມເຂົ້າກັບ BSS ແມ່ນ Battery Energy System Storage ເນາະ. ແລ້ວໃນກໍລະນີຂອງປະເທດລາວເຮົາກໍແນ່ນອນ ເຮົາກໍຮູ້ຈັກວ່າຕາຂ່າຍມັນເປັນຕາຂ່າຍທີ່ວ່າເຂົາຮ້ອງ weak ຊັ້ນທີ່ວ່າເຮັດແນວໃດເພື່ອຈະເອົາເຂົ້າໄດ້ ມັນກໍ ການສຶກສາເຮົາບໍ່ຜ່ານ ມັນກໍເປັນໄປໄດ້ຍາກຫັ້ນນະໄປ. ຄືຊິເອົາ 2000 ເມກາວັດເຂົ້າໃນຕາຂ່າຍເນາະ ທີ່ວ່າມັນ weak ຢູ່ແລ້ວ ມັນກໍຢາກຍາກ. ຈຶ່ງຢາກສະເໜີບາງແນວວ່າອັນນັ້ນ ໃນນີ້ກໍເຮັດເປັນສອງພາສາ ໜຶ່ງເວົ້າເຖິງເລື່ອງ weak grid weak network ແລ້ວກະຄັນຊິເວົ້າເຖິງ transmission line ທີ່ມັນຍາວເນາະ ແຕ່ເໜືອຮອດໃຕ້ ໂດຍອາໄສຜ່ານ 115 kV ຫຼື 230 kV ເປັນສ່ວນຫຼາຍ ເພາະວ່າ 500 kV ແຕ່ເໜືອຮອດໃຕ້ມັນຍັງບໍ່ມີເທື່ອ. ເຮົາຈະມາເວົ້າໂຕນີ້ນີ້ກ່ອນ ແຕ່ອະນາຄົດຖ້າວ່າປັບປຸງດີຂຶ້ນ ມັນກໍຈະຊ່ວຍຫຼາຍເນາະ. ໃນນີ້ເຮົາຈະມາເບິ່ງ K ທີ່ວ່າມັນສາມາດເຮັດໃຫ້ ຕາຂ່າຍຫັ້ນນະ ມີຄວາມສາມາດຮັກສາ ໜຶ່ງ ກ່ຽວກັບເລື່ອງໂຟນ ກໍຄືເວົ້າເຖິງເລື່ອງສາມເຟສໂຟນຫັ້ນ ແລ້ວກໍມາເວົ້າເຖິງເລື່ອງໂວນເຕຈດຣິບເນາະ ຕົກ ແລ້ວມາເວົ້າເຖິງເລື່ອງສະຕາບິລິຕີຣິສ. ອັນນີ້ມັນອັນທີ່ສຳຄັນທີ່ສຸດເນາະ ຕ້ອງເບິ່ງວ່າ ໂອເຄ ເມື່ອມີຕ່າງໆ ເຮົາກໍສ່ວນຫຼາຍມັນຈະເວົ້າເຖິງເລື່ອງ power system ເນາະ ໂດຍສະເພາະແມ່ນເລື່ອງ transient stability ເຮົາຈະມາເບິ່ງກ່ຽວກັບການລົບກວນຕາຂ່າຍທີ່ວ່າມີ BESS ແລ້ວກໍບໍ່ມີ BESS ເນາະ. BESS ກໍແມ່ນ Battery Energy Storage System ຫັ້ນ. ໃນປັດຈຸບັນນີ້ປະເທດລາວເຮົາກໍຍັງບໍ່ມີຫັ້ນແຫຼະ ແຕ່ຄຳທີ່ຕົວເອງສຶກສາ ການສຶກສາຂອງຕົວເອງແມ່ນເອົາຕົວນີ້ເຂົ້າມາປະກອບສ່ວນ ວ່າຄັນເອົາຕົວນີ້ເຂົ້າມາປະກອບສ່ວນ ມັນຈະສາມາດເຮັດໄດ້ເທົ່າໃດເນາະ. ຄັນບໍ່ມີຕົວນີ້ແລ້ວກໍແນ່ນອນເຮົາຈະເບິ່ງເລື່ອງການຕອບສະໜອງເລື່ອງ frequency ເມື່ອມັນມີ perturbation ໃນຫຼາຍກໍລະນີ ຫຼາຍ scenario ເນາະ. ຖ້າມັນມີ perturbation ແລ້ວເຮົາບໍ່ສາມາດຮັກສາໄດ້ ແນ່ນອນຕາຂ່າຍມັນກໍຕົກ ອາດຈະແມ່ນຕົກ blackout ເຂົາຮ້ອງ blackout ກໍແປວ່າໄຟຟ້າຫາຍໄປ ແປວ່າຕາຂ່າຍເຮັດໃຫ້ໄຟຟ້າຫາຍໄປ ໃນຫຼາຍກໍລະນີ ມັນເປັນສິ່ງທີ່ເຮົາຕ້ອງຄວນແກ້ໄຂເນາະ ຖ້າບໍ່ແກ້ໄຂມັນກໍຈະເຮັດໃຫ້ເຮົາໄຟຕົກໄຟມອດຕະຫຼອດ. ອັນນີ້ແມ່ນ criteria ໃນການສຶກສາຂອງ ໂດຍສະເພາະແມ່ນ expert ກ່ຽວກັບເລື່ອງ power system ເນາະ ເລື່ອງຕາຂ່າຍລວມຂອງແຕ່ລະປະເທດ. ໃນນີ້ກໍຈະມາເບິ່ງເຖິງເລື່ອງກ່ຽວກັບເລື່ອງອັນ SCR contraint ເນາະ SCR contraint ການຜະລິດໄຟຟ້າກໍແນ່ນອນແມ່ນ limit ກ່ຽວກັບເລື່ອງ SCR ແມ່ນ short circuit ນີ້ ຄັນຊິເວົ້າແມ່ນ level ຂອງ short circuit ເນາະ ກັບ PV ແລະກະຈຸດປະສົງທີ່ວ່າເຮົາຈະເອົາ PV ເຂົ້ານີ້ ມັນໄດ້ບໍ່ ລະຫວ່າງ 1,100 ຫາ 2,000 ເມກາວັດ ເຂົ້າໃນ network ຂອງ EDLT ກັບ network ຂອງ EDL ຂອງພວກເຮົາ. ໃນນີ້ກໍເຮົາຈະເລີ່ມຕົ້ນແບບຄືເວົ້າຫັ້ນແຫຼະ ຮັກສາກ່ຽວກັບເລື່ອງເອົາເຂົ້ານີ້ມັນເປັນຈຸດໄດ້ເທົ່າໃດກ່ອນເນາະ ຍົກຕົວຢ່າງ 200 ຫາ 800 ເມກາວັດ ຕ້ອງໄດ້ສຶກສາຕົວນີ້ ພ້ອມດ້ວຍການເຮັດເຂົ້າຫ້ອງ sizing ຂອງ BSS ວ່າມັນຕ້ອງການເທົ່າໃດ sizing ຂອງ BSS ເພື່ອຈຸດປະສົງແມ່ນເພື່ອຮັກສາເລື່ອງສະຖຽນລະພາບເນາະ ໃນຕົວນີ້ນີ້. ແລ້ວເຮົາກໍຈະມາເບິ່ງກ່ຽວກັບເລື່ອງສະຖຽນລະພາບ ທີ່ວ່າ ໜຶ່ງ ກ່ຽວກັບເລື່ອງເມື່ອມັນເອົາ PV ເຂົ້າ ແລ້ວ PV ມັນ ຍົກຕົວຢ່າງ ອັນ ບໍ່ມີແດດວ່າຊັ້ນເນາະ ຝົນມາ ມັນຈະເປັນແນວໃດ ແລະ ຍາມມັນມີ BSS ມັນຈະເປັນແນວໃດ ແລ້ວກໍມາເວົ້າເຖິງເລື່ອງ hydro ທີ່ວ່າມັນມີ base ມັນແລ້ວ ມັນຈະເປັນແນວໃດເນາະ. ອັນນີ້ແມ່ນສິ່ງທີ່ສຳຄັນຂອງນັກວິສະວະກອນຕ້ອງກວດ ໂດຍສະເພາະນັກຊ່ຽວຊານຫັ້ນ. ໃນນີ້ ໃນກໍລະນີທີສີ່ນີ້ ອັນທີ່ສຳຄັນທີ່ສຸດ ເຮົາຈະມາເວົ້າເຖິງເລື່ອງ inter area oscillation ເນາະ. ອັນນີ້ສິ່ງສຳຄັນທີ່ສຸດກໍຄືເວົ້າຫັ້ນລະ 0.2 ຫາ 1 ເຮີດ ມັນກໍຍັງລົບກວນຫຼາຍລະ ກ່ຽວກັບ network ນີ້ ໂຕທີ່ເຮົາຈຳເປັນກາຍ. ເວົ້າເຖິງແບບຫຍໍ້ ກ່ຽວກັບເລື່ອງຄວາມຈຳເປັນທີ່ຈະເອົາ ອັນນ່າ ຍົກຕົວຢ່າງເອົາ BESS ເຂົ້າມາໃຊ້ເນາະ ແລ້ວກໍຄວາມຈຳເປັນໃນການຄວບຄຸມ hydro ສົມ ESS ເນາະ. ອັນນີ້ແມ່ນຂໍ້ສະຫຼຸບ. ບັດນີ້ເຮົາຈະມາເບິ່ງຕົວໃໝ່ອີກໃນການຄົ້ນຄວ້ານີ້ ເພື່ອ ອັນນີ້ແມ່ນລະດັບ ຄັນຊິເວົ້າ ຢາກວ່າກໍແມ່ນ advance ແທ້ໆລະ ຜູ້ໃດກໍມີບັນຫາ ໂດຍສະເພາະແມ່ນຜູ້ໃດກໍ ຈ້ອງໃສ່ກ່ຽວກັບເລື່ອງວິກກຣີດ ແລ້ວກະລະດັບເສດຖະກິດນີ້ກະຕ່ຳເນາະ. ໃນນີ້ມັນມີສີ່ເຟສທີ່ເຮົາຕ້ອງຄົ້ນຄວ້າ ກໍເປັນອັນໜຶ່ງ ກ່ຽວກັບເລື່ອງກໍລະນີວິກກຣີດເນາະ, ສອງ ກ່ຽວກັບເລື່ອງຄິດໄລ່ mathematical interpretation ແລ້ວກະສາມແມ່ນເລື່ອງ engineering application and ໂຕສີ່ແມ່ນ application ໃສ່ກ່ຽວກັບສະພາບຂອງແຕ່ລະປະເທດ ຂອງແຕ່ລະ utility. ເມື່ອເຮົາມາເບິ່ງໂຕນີ້ນີ້ ຈະໄປໄວໜ້ອຍໜຶ່ງ ແມ່ນເຮົາຈະເຫັນເຄທີ່ເຮົາຈຳເປັນ study ມັນມີສີ່ຂໍ້ນີ້ເນາະ ມາເວົ້າເຖິງສະພາບຂອງລາວຊະ. ໃນນີ້ກໍຢູ່ໃນການຄົ້ນຄວ້າຂອງ thesis ໂຕນີ້ ເຂົາຄົ້ນຄວ້າມາຫຼາຍແລ້ວລະ ແຕ່ສ່ວນຫຼາຍມັນຈະເປັນທາງພາກທິດສະດີ ໂດຍສະເພາະແມ່ນຈຸດປະສົງຂອງ thesis ຫັ້ນນະ ກໍຄືກັນໝົດຫັ້ນແຫຼະ ແລ້ວເອົາມາໃຊ້ ຮູ້ຈັກໃຊ້ໃສ່ສະພາບຕົວຈິງຂອງປະເທດລາວເຮົານີ້ ເຮົາຈະໄດ້ເທົ່າໃດ? ເວົ້າເຖິງເລື່ອງ short circuit ແມ່ນເລື່ອງບັນຫາທີ່ຄວນເບິ່ງແຕ່ລະ network ຫັ້ນເນາະ. ຈະມາເບິ່ງເຖິງເລື່ອງ classification ຂອງ grid ຂອງຕາຂ່າຍເນາະ ເຮົາຈະ classification ແນວໃດ ໄລ່ຫຼັງຈາກລຽບຮ້ອຍແລ້ວ ວ່າຕາຂ່າຍເຮົາມັນຢູ່ໃນສະພາບການແນວໃດ. ແລ້ວຈະມາເບິ່ງເລື່ອງ short circuit power interpretation ກ່ຽວກັບວ່າຕາຂ່າຍມັນສາມາດຕ້ານທານໄດ້ເທົ່າໃດ ກ່ຽວກັບເລື່ອງສະຖຽນລະພາບຕ່າງໆ ແມ່ນອັນສິ່ງທີ່ເຮົາຈຳເປັນຕ້ອງເຮັດ. ຈະມາເບິ່ງສະພາບລວມຂອງ system inertia ເນາະ ຂອງ network ລວມຂອງລາວ ກໍຄືຂອງໄທ ຂອງປະເທດຫວຽດນາມ ຂອງປະເທດຂະເໝນ ຍົກຕົວຢ່າງ. ໂຕນີ້ນີ້ມັນສິ່ງສຳຄັນເນາະ ຕ້ອງເຂົ້າໃຈວ່າສະພາບລວມຂອງມັນເປັນແນວໃດ ແມ່ນລາວ ແລ້ວກໍຕິດກັບປະເທດໄທໃນເຈັດຈຸດນີ້ ຫຼັງຈາກລວມແລ້ວມັນມີ inertia ສູງບໍ່? ແມ່ນຈຸດປະສົງກໍແມ່ນໃຫ້ມີ inertia ສູງແລ້ວ ເພາະວ່າແສງຕາເວັນນີ້ມັນຈະເຮັດໃຫ້ inertia ຕ່ຳລົງ ເມື່ອ inertia ຕ່ຳລົງແລ້ວກໍແປວ່າມັນຂາດຄວາມດັນເພື່ອຕອບສະໜອງເມື່ອມີບັນຫາຕ່າງໆ. ຈະມາເບິ່ງເລື່ອງຂອງໂຕນີ້ ມັນຜູ້ໃດກໍຕ້ອງຜ່ານເລື່ອງ swing equation ນີ້ເນາະ ແມ່ນ mathematic ໂຕນີ້ network ໂດຍລວມເລີຍ ແລ້ວເປັນພາກສ່ວນຫຼືຫຍັງ ຕ້ອງເຂົ້າໃຈວ່າ swing equation ໃນຂອງປະເທດລາວເປັນອະໄລ ຕ້ອງວິໄຈໝົດທົ່ວ network ນີ້ ກໍຄືທຸກໆ network. ຈະມາເວົ້າເລື່ອງອັນ power angle equation ນີ້ເນາະ. ອັນນີ້ແມ່ນວິທີເຮັດກ່ຽວກັບເລື່ອງ frequency dynamic Rogoff ວ່າເຫດຜົນເມື່ອມັນມີຜົນສະທ້ອນແລ້ວ ໂຕນີ້ມັນສາມາດຕອບສະໜອງໄດ້ເທົ່າໃດ. ເລື່ອງ nonlinear coupled system ຢູ່ໃນ research ນີ້ ກວດໝົດທຸກແນວນີ້. ເລື່ອງ P max ເລື່ອງ power maximum ເນາະ ກ່ຽວກັບເລື່ອງກອງແທ່ງຂອງອັນນາ green energy ຢູ່ໃນ network ຂອບເຂດມັນເທົ່າໃດ ກ່ຽວກັບເລື່ອງ transmission ກອງແທ່ງເນາະ ຄັນຊິເວົ້າ transmission ກອງແທ່ງ ໄຟແຕ່ເໜືອລົງຮອດໃຕ້ນີ້ 115 ກັບ 230 ນີ້ ໂອ້ ມັນຕ້ອງໄດ້ໃຊ້ຫຼາຍສາຍ. ຄັນຊິເອົາ 1500 ຫາ 2000 ເມກາວັດໂຊລາລົງມາຮອດວຽງຈັນ ມັນອາດຈະຍາກນະ ເພາະວ່າຄັນມີສາຍໜຶ່ງສອງສາຍ ມັນຈະລົງບໍ່ມາຮອດດອກ. ບາງເທື່ອມັນໃຊ້ຮອດ 10 ປາຍກວ່າສາຍພຸ້ນນະ transmission ເພື່ອຈະເຮັດ transit ຍົກຕົວຢ່າງ ມາຮອດວຽງຈັນຊື່ໆ ຄັນຊິເອົາໄປລົງໄປທາງໃຕ້ອີກ ອັນນີ້ເຂົາຮ້ອງ ເຮົາຕ້ອງມາເບິ່ງກ່ຽວກັບເລື່ອງ SIL ເດ້ Surge Impedance Transmission Line ເດ້ ມັນຈະບອກຂອບເຂດມັນໝົດດອກ ແລ້ວແຕ່ລະດັບຂອງ voltage ກໍລະນີຂອງເມືອງລາວເຮົາຢູ່ໃນແຕ່ເໜືອຮອດໃຕ້ ດຽວນີ້ມີແຕ່ 230 ກັບ 115 ເນາະ ຍັງບໍ່ມີ 500 ຍັງບໍ່ມີ 735 ຍັງບໍ່ມີ 1200 ກິໂລໂວນ ຄືປະເທດອື່ນໆເນາະ ຄືປະເທດຫວຽດນາມເພິ່ນມີ 500 ກິໂລໂວນ ແຕ່ເໜືອຮອດໃຕ້ ປະເທດໄທແຕ່ເໜືອຮອດໃຕ້ແມ່ນ 500 ກິໂລໂວນ ປະເທດຂະເໝນ ປະເທດລາວເຮົາມີແຕ່ 230 ມັນກໍຍັງມີຂອບເຂດທີ່ວ່າ transit ພະລັງງານນີ້ມັນຍາກໆ. ບາດນີ້ເຮົາມີໂຄງການໃໝ່ແຕ່ຈີນຫາລາວ ຈາກ CSG ຫັ້ນ China Southern Power Grid ຫັ້ນ ເຂົ້າໃນເນັດເວີກຂອງ EDLT ກໍຄື EDL ຫັ້ນລະ ມັນກໍຍັງມີຂອບເຂດຢູ່. ຈັ່ງຊີ້ແຫຼະ ແມ່ນສິ່ງທີ່ເຮົາວ່າເບິ່ງກ່ຽວ ເຫັນບໍ່ນີ້ ກ່ຽວກັບບ້ານເຮົານີ້ມັນມີ 230 ເມື່ອໄລ່ມາແລ້ວ ແລ້ວມັນແບບ ມັນຂອບເຂດມັນຍັງຕ່ຳຢູ່ ເລື່ອງທຣານຊິດ ມັນບໍ່ສາມາດທຣານຊິດໄດ້ດອກ ເອົາເຂົ້າ 1500 ຫາ 2000 ເມກາວັດ ຈະໃຫ້ມັນລົງມາວຽງຈັນມານີ້ ມັນເປັນໄປບໍ່ໄດ້ ມາໄດ້ກະໜ້ອຍດຽວໜຶ່ງເນາະ 300-400 ສູງສຸດຫັ້ນນະ. ໂຕທີ່ເຮົາສ້າງຂຶ້ນມາ ໂດຍເຮົາຈະວ່າ ຄິດວ່າຈະເອົາໂຊລາເຂົ້າມາວຽງນີ້ ມັນເປັນໄປບໍ່ໄດ້ ມັນຫຼາຍໂພດເນາະ. ເມື່ອຫຼາຍມັນກໍແນ່ນອນ ເຮົາສາມາດບໍ່ຄວບຄຸມໄດ້ ຈະຕ້ອງມາເບິ່ງສະພາບລວມຂອງກໍລະນີຂອງເມືອງລາວ. ມາເວົ້າເຖິງເລື່ອງ install capacity ມັນ 4000 ແຕ່ການໃຊ້ຂອງລາວເຮົາແທ້ນີ້ປະມານແຕ່ 2800 3000 ໃນ 2025 ເຮົາຊິເອົາມາຕື່ມອີກ 2000 ເລື່ອງ penetration rate ມັນນີ້ສູງຫຼາຍ ເລື່ອງຄວບຄຸມ ເລື່ອງ AGC ຂອງເມືອງລາວ ຂອງໝົດທົ່ວປະເທດ ມັນບໍ່ມີ ມັນກະຄວບຄຸມຍາກ. AGC ກະແປຫຍັງ? Automatic Generation Control ທີ່ຢູ່ໃນສູນກາງຂອງສູນຄວບຄຸມແບບໂອໂຕເມຕິກ ມັນເຮົາບໍ່ມີ. ມັນເຖິງຈະມີ ມັນກໍຍັງບໍ່ໄດ້ ເພາະວ່າມັນ transmission line ເຮົາຍັງບໍ່ພ້ອມເທື່ອ ແລະ ຕາມສະພາບຂອງເມືອງລາວທີ່ໄດ້ສຶກສາມາ ກໍຄືຫຼາຍປະເທດເນາະ. ເຮົາຈະມາເບິ່ງເລື່ອງ reactive power effect ກໍແປວ່າຫຍັງ? ເມື່ອ transmission ມັນຍາວ ໂລດມັນຕ່ຳຢູ່ທາງພາກເໜືອ ແນ່ນອນມັນຈະມີບັນຫາເລື່ອງ over voltage ແມ່ນຕ່າງໆ ຕ້ອງແກ້ໄຂບັນຫາໂຕນີ້. ຊັ້ນກໍບໍ່ແກ້ໄຂມັນກໍບໍ່ໄດ້ ມັນກໍບໍ່ເດີນເນາະ. ເລື່ອງ voltage stability ກໍຕ້ອງຄິດໄລ່ໝົດນັ້ນແຫຼະ ເຫັນບໍ່? ແລ້ວບັດນີ້ເວົ້າເຖິງ low short circuit ນີ້ ຄັນຊິເວົ້າມີ effect ສູງທີ່ສຸດ ຄັນເວົ້າ low short circuit ນີ້ ແມ່ນມັນສາມາດລົບກວນກ່ຽວກັບເລື່ອງ voltage instability ອັນນີ້ກໍຕ້ອງໄລ່ເບິ່ງເນາະ. ແລະ ເລື່ອງມັນຈະລົບກວນ PLL instability ເລື່ອງ control ຕ່າງໆ ມັນຈະລົບກວນກ່ຽວກັບເລື່ອງ convector interaction ເມື່ອເຮົາເອົາອັນນ່າ ເອົາໂຊລາເຂົ້າ ເອົາວິນເຂົ້າ ມັນຈະລົບກວນຫຼາຍ ແລະ ຈະເຮັດໃຫ້ SCR ນີ້ຕ່ຳ short circuit level short circuit ນີ້ຕ່ຳ ແລ້ວຈະບໍ່ສາມາດຮັກສາສະຖຽນລະພາບແບບງ່າຍໆ. ຈະກ່ຽວກັບເລື່ອງ oscillation ຄັນວ່າ oscillation ກໍແປວ່າແນ່ນອນ ກະມັນຈະເຮັດໃຫ້ network ນີ້ສາມາດຕົກໄດ້ oscillation ເຮົາຈະລົງເລິກ. ແຕ່ຢູ່ໃນນີ້ຖ້າວ່າເວົ້າເຖິງເລື່ອງທິດສະດີກ່ຽວກັບເລື່ອງ convector ນີ້ ມັນກໍມີຫຼາຍທິດສະດີເນາະ ໂດຍສະເພາະແມ່ນເລື່ອງ PV ຂອງເຮົານີ້ ຄັນ PV ມີສອງ system ທີ່ control ໜຶ່ງແມ່ນ GFC ແມ່ນ Grid Following Control ແມ່ນ GFM ຫັ້ນ ໂມເດວຫັ້ນ ແລະ Grid Following ຊື່ໆເນາະ. ສອງແນວນີ້ມັນແຕກຕ່າງກັນ ເຫັນບໍ່? Grid Forming Control ໂຕນີ້ໂຕທີສອງ ໂຕທີສອງນີ້ມັນດີກວ່າໂຕທຳອິດຫັ້ນ. ແລ້ວມາເບິ່ງເຖິງເລື່ອງ PLL Dynamic ມາເບິ່ງເຖິງ Loop Control ເຮົາເບິ່ງລະບໍ່ ເຮົາມາເບິ່ງເຖິງເລື່ອງ Virtual Inertia Virtual Inertia ຂອງ BSS Modeling ຫັ້ນ ທຸກສິ່ງທຸກຢ່າງແຕ່ລະຂໍ້ແມ່ນຕ້ອງຜ່ານ Mathematic Interpretation ແລະເລື່ອງ Analyze. ອັນນີ້ແມ່ນເລື່ອງ Fast Frequency Response ກ່ຽວມັນສາມາດຕອບສະໜອງໄດ້ ເພື່ອຮັກສາສະຖຽນລະພາບໃນກໍລະນີທີ່ເຮົາມີ BSS. ຄັນເຮົາບໍ່ມີ BSS ກໍແນ່ນອນແຮງຍາກຂຶ້ນຕື່ມເນາະ ມັນຈະສາມາດ support ເລື່ອງ voltage ຫັ້ນ ນີ້ ແຕ່ມັນຈະສາມາດ control parameter KF KD ເນາະ ກ່ຽວກັບເລື່ອງອັນນີ້ ຈະສາມາດມີເຂື່ອນ ເມື່ອໃນກໍລະນີຂອງປະເທດລາວເຮົາມີເຂື່ອນ ທີ່ວ່າເຂົາຮ້ອງ synchronous machine model ຫັ້ນ. ໂຕນີ້ມັນຈະມີ inertia ສູງ ແລ້ວກໍ support network ແລະ ຄຳເວົ້າແທ້ໆ ມັນກະຄ່ອຍໄປ ເຮົາຈຳເປັນຕ້ອງຜ່ານທຸກເລື່ອງເນາະ. ບັດນີ້ເວົ້າເລື່ອງ simulation ເລື່ອງ study ເລື່ອງຫຍັງ ກໍແນ່ນອນ ປັດຈຸບັນນີ້ປະເທດລາວໃຊ້ແຕ່ RMS ກ່ຽວກັບເລື່ອງເຮັດ simulation ເນາະ ກັບ DIgSILENT ບໍ ແບບຊີ້ ຫຼືວ່າ PSSE ບໍ ມັນບໍ່ພຽງພໍ ຕ້ອງໄປຫາໂມເດວ EMT ທີ່ຫຼາຍປະເທດໃຊ້ເນາະ. ເຮົາຈະ compare ທັງສອງອັນ ຫຼືວ່າກໍເຄີຍໃຫ້ສຳມະນາໂຕນີ້ໃນປະເທດອາຊຽນ ກ່ຽວກັບ EMT ກັບ RMS ນີ້ ໃຫ້ຫຼາຍເທື່ອ ຢູ່ເມືອງລາວກໍໃຫ້ເນາະ. ແຕ່ປະເທດລາວຍັງໃຊ້ແຕ່ RMS ເພາະວ່າໜຶ່ງ ເຮົາກໍຕ້ອງໄດ້ພັດທະນາຄົນເພື່ອມາໃຊ້ໂຕນີ້ ເພາະ EMT ມັນຖືກແນ່ນອນສູງກວ່າເນາະ ໂດຍສະເພາະເມື່ອເຮົາໃຊ້ກ່ຽວກັບເລື່ອງ green power ມີກ່ຽວກັບ inertia ຕ່ຳ ນີ້ຄືກໍລະນີໂຊລາບໍ ຄືວິນບໍ ຫຍັງຕ່າງໆ ຈຳເປັນຕ້ອງມາເອົາໂຕນີ້ມາໃຊ້ ເຮົາຍັງບໍ່ໄດ້ໃຊ້ເທື່ອ. ປະເທດຂະເໝນ ປະເທດຫຍັງ ເພິ່ນກໍພະຍາຍາມເລີ່ມໃຊ້ແລ້ວດຽວນີ້ ຕາມໄດ້ຍິນວ່າເພິ່ນຈະມີການປ່ຽນແລ້ວເອົາມາໃຊ້ເພີ່ມແມ່ນ EMT ນີ້ ໂມເດວນີ້ ເຂົາຮ້ອງ Electromagnetic Transient ເນາະ. ມັນຈະມີຫຼາຍໂມເດວເນາະ ແລ້ວມັນກໍມີ real time ອີກ simulation ຕື່ມອີກ ແຕ່ເຮົາກໍບໍ່ທັນມີດອກ ມີຫຼາຍປະເທດກໍຍັງບໍ່ທັນມີ real time simulation ນີ້ເນາະ. ຢູ່ໃນຫັ້ນມັນກໍມີ LTDS ຂອງ Manitoba Hydro ມັນທີ່ຂາຍທົ່ວໂລກ ແລ້ວກໍມີ IPERSIM ທີ່ໂຕເອງຊ່ວຍເຂົາເຈົ້າມາຕະຫຼອດ ເພື່ອເຮັດແນວໃດ ເພື່ອໃຫ້ລາວ ແລ້ວກໍປະເທດອາຊຽນນີ້ ມີເຕັກໂນໂລຊີທີ່ມັນ ຄັນຊິເວົ້າແມ່ນແບບທັນສະໄໝທີ່ສຸດຫັ້ນນະ ທີ່ມາຮັກສາສະຖຽນລະພາບ. ຈະຂໍໄປໄວໜ້ອຍໜຶ່ງ ເພາະວ່າໂຕນີ້ມັນເປັນເລື່ອງເຕັກນິກ ເລື່ອງຄົ້ນຄວ້າ ທີ່ຊັ້ນຖືວ່າທຸກສິ່ງທຸກຢ່າງມັນກໍຈຳເປັນໄດ້ຜ່ານທຸກສະເຕັບທີ່ສະເໜີໃຫ້ທ່ານນີ້ແຫຼະ ໄປເທື່ອລະໜ້ອຍ. ມີແຕ່ວ່າເຮັດຈັ່ງໃດເຮົາຈະລົງເລິກໃນກໍລະນີຂອງລາວ ມາເວົ້າກໍລະນີຂອງລາວ. ປັດຈຸບັນນີ້ໂລດວ່າຊັ້ນ ກໍປະມານ 3,000 ເມກາວັດ ແລະ ໃນ 3,000 ເມກາວັດ ເຮົາຈະມາເວົ້າສະພາບກ່ຽວກັບການເອົາ PV ເຂົ້າປະມານ 2,000 ເນາະ 1,100 1,500 2,000 ຄືໄດ້ຍິນຂ່າວ ແລ້ວກໍເຄີຍໃຫ້ສຳມະນາທີ່ຜ່ານມາ ຢູ່ໄຟຟ້າລາວບໍ ຢູ່ກະຊວງຫຍັງຕ່າງໆ. ເຮົາຈະມາເບິ່ງໂຕນີ້ວ່າມັນເປັນໄປໄດ້ບໍ່. ຕົວເອງກໍໄດ້ເບິ່ງແລ້ວ ທີ່ຊັ້ນຖືວ່າ ເຮົາກໍຮູ້ຈັກວ່າທາງເໜືອຂອງເມືອງລາວ ເຂົາຮ້ອງວ່າ Big Northern Grid ແມ່ນປະເທດລາວ ແມ່ນທາງເໜືອ ແມ່ນ Big ອີ່ຫຼີ. ຈິງກໍ Big ມັນບໍ່ strong ເນາະ ມັນມີສອງຄຳເວົ້າ ໂຕ strong ມັນກໍດີ ແຕ່ວ່າເຮົາ weak ຫຼາຍ ເຮົາກໍມີບັນຫາ ເອົາໂຕນີ້ເຂົ້າ. ແລ້ວເຮົາກໍຈະມີ long transmission corridor ຫັ້ນ ທຸກແນວຕ້ອງ ລະຮູ້ຈັກໂຕນີ້ກໍຕ້ອງໄລ່ເລື່ອງເລກໝົດນີ້ mathematics equation, engineering application ລະເຮັດ simulation ເນາະ. ໂຕນີ້ມັນສິ່ງທີ່ນັ້ນ ບໍ່ເວົ້າເຖິງເລື່ອງ ຍົກຕົວຢ່າງ ເຮົາຊິເອົາ 700 ຫາ 1,000 ເມກາວັດເຂົ້າກ່ອນ scenario ໂຕນີ້ ມັນຈະເຮັດໃຫ້ຕາຂ່າຍເຮົາຕົກບໍ່ ຫຼືບໍ່ຕົກ ແບບຊີ້ນະ ລິມິດຂອງມັນເນາະ. ມາເບິ່ງໂຟນນີ້ simulation ສາມ phase ໂຟນນີ້ ທຸກກໍລະນີໃນທົ່ວປະເທດນີ້ມີ 150 ບ່ອນ ແຕ່ລະບ່ອນມັນຈະບໍ່ລົບກວນບໍ່? ບ່ອນທາງເໜືອຫ້າບ່ອນ, ທາງກາງ 10 ບ່ອນ, ທາງໃຕ້ 20 ບ່ອນ. ເຮັດ simulation ຍົກຕົວຢ່າງ ຫຼາຍ scenario ແລ້ວເຮົາຈະຮູ້ຈັກວ່າເຮັດຕົວໃດກໍຕົວໜຶ່ງຕົກ, ເຮັດໃຫ້ຕົກຫຼາຍບ່ອນບໍ່? ເຮົາບໍ່ມີ SPS ຂອງ System Protection ນີ້ ກໍແນ່ນອນນີ້ setting ເຮົາກໍມີບັນຫາ ເຮົາບໍ່ມີ control ເນາະ ມັນຈະເຮັດຕົກ ແລ້ວກໍສາມາດເຮັດໃຫ້ຕົກຫຼາຍບ່ອນໄດ້. ຈະມາເວົ້າເຖິງ ຍົກຕົວຢ່າງ ຂ້ອຍມີ loss ກ່ຽວກັບເລື່ອງ interconnection ກັບໄທບໍ ແບບຊີ້ ໂດຍສະເພາະປັດຈຸບັນນີ້ເຮົາຍັງມີກັບໄທເນາະ ໂດຍສະເພາະແມ່ນຟ້າຜ່ານທາງ PA ເຈັດຈຸດຫັ້ນ ໂຕໃຫຍ່ໆແທ້ໆ 500 kV ເຮົາກໍບໍ່ໄດ້ມີກັບໄທ ເພາະວ່າສົ່ງໄປໝົດເນາະ. ແລ້ວກໍມີກັບປະເທດຂະເໝນ ແລ້ວກໍ isolate ກັບຂະເໝນເລີຍ ມີແຕ່ EDC ກັບ EDL ແລະເຂື່ອນທີ່ໄປປະເທດຂະເໝນກໍໄປປະເທດຂະເໝນ ແລ້ວມັນກໍຈະບໍ່ລົບກວນ ຄືຊັ້ນທີ່ວ່າ ມີແຕ່ລາວເຮົານີ້ກັບໄທ ເຮົາຕ້ອງມາເບິ່ງ. ກໍລືມເວົ້າເຖິງໂລດນີ້ແຫຼະ low load high PV ນີ້ ມັນຈະຕອບສະໜອງແນວໃດ ທຸກສິ່ງທຸກຢ່າງນີ້ ອັນນີ້ມັນການຄິດໄລ່ຂອງໝົດທຸກແນວນີ້ ວ່າມັນຜ່ານບໍ່ ຕ້ອງໄດ້ກວດໝົດນີ້. ແລ້ວມາເວົ້າເຖິງເລື່ອງ guideline ກ່ຽວກັບ design ສຳລັບສາມາດຮັກສາ hydro inertia hydro ໄດ້ ທີ່ມັນມີຢູ່ແລ້ວ ເຮັດແນວໃດບໍ່ໃຫ້ inertia ມັນຫຼຸດລົງຫຼາຍ ຄັນຫຼຸດລົງຫຼາຍມັນກໍຈະລົບກວນ. ເລື່ອງ sizing ຂອງ BSS ບ້ານເຮົານີ້ກໍຍັງບໍ່ມີ ຢູ່ໃນໂຄງການກໍຍັງບໍ່ທັນມີເທື່ອ ທຸກໂຄງການທີ່ເອົາພະລັງງານແສງຕາເວັນເຂົ້າມາໃນເມືອງລາວນີ້ ເຮົາຍັງບໍ່ມີ BSS ຄັນເມື່ອບໍ່ມີຕົວນີ້ກໍແນ່ນອນບັນຫາມັນຈະແກ້ໄຂໄດ້ຍາກເນາະ. ແລະໃນນີ້ຫັ້ນອີກ ເພື່ອຈະເຮັດ optimization ເຮົາກໍຍັງບໍ່ມີ hydro reserve ຫັ້ນ allocation ໃຫ້ ໃນເມື່ອເຮົາອັນນັ້ນເນາະ ເຮົາຈະເວົ້າເຖິງເລື່ອງ curtailment strategy ເຮົາກໍບໍ່ມີວ່າເອົາແສງຕາເວັນຂຶ້ນຫຼາຍ ເຮົາຊິຄຸມມັນແນວໃດ. ຍົກຕົວຢ່າງ ໃຜຊິໄປຄຸມທຳມະຊາດໄດ້ ຄັນເຮົາປ່ອຍໄປ 2000 ເມກາວັດ 1500 ເມກາວັດ ມັນກໍ generate energy ເມື່ອ generate energy ຕາຂ່າຍມັນຈະອ່ອນເພຍລົງ ເຂົ້າໃນຕາຂ່າຍຂອງ EDL ເນາະ ອ່ອນເພຍລົງ ແລ້ວກໍເມື່ອມີການລົບກວນໜ້ອຍໜຶ່ງ ກໍຕົກໝົດນະ. ຈັ່ງຊັ້ນວ່າ ເຮົາຈະແກ້ໄຂແນວໃດເພື່ອໃຫ້ເຮັດ ເຂົາຮ້ອງວ່າ network reinforcement ເຮັດໃຫ້ network ມັນແຂງຂຶ້ນ ກໍແນ່ນອນຕ້ອງ ເມື່ອເຮົາມີ PV ຫຼາຍ ເວົ້າເລື່ອງໂຊລາຫຼາຍ ຄັນເຮົາບໍ່ມີ study ກ່ຽວເລື່ອງ ຫຼືລົງທຶນກ່ຽວກັບເລື່ອງ network reinforcement ມັນກໍຈະບໍ່ເດີນໂຄງການ. ເມື່ອເວົ້າຕົວນີ້ ເຮົາຈະມາເວົ້າເລື່ອງເສດຖະກິດ ເພາະທຸກສິ່ງທຸກຢ່າງມັນກໍພົວພັນກັບເສດຖະກິດເນາະ ເວົ້າເລື່ອງ CAPEX BSS ກັບ PV ເພື່ອເຮັດແນວໃດ ເພື່ອໃຫ້ເຮົາການລົງທຶນ ບໍ່ແມ່ນແຕ່ລົງແຕ່ທຶນ PV ຊື່ ເມື່ອ BSS ມັນບໍ່ຢູ່ຫັ້ນ CAPEX ຂອງ BSS ມັນບໍ່ມີ ກໍແນ່ນອນ ມັນບໍ່ເດີນຢູ່ແລ້ວ. ເຫັນບໍ່? ເລື່ອງ economic ແບບຊີ້ ລົບ ເຮັດແນວໃດເຮົາຈະສາມາດຫຼຸດຜ່ອນວ່າຊັ້ນເຖາະ blackout cost ໄດ້ ຄັນພໍ blackout ແຕ່ລະເທື່ອ ຄັນວ່າມີໂຮງຈັກໂຮງງານ ກໍແນ່ນອນ ກໍຈະມີບັນຫາກ່ຽວກັບຜູ້ລົງທຶນ ໂດຍສະເພາະແມ່ນຜູ້ເປັນເຈົ້າຂອງໂຮງຈັກໂຮງງານເນາະ ໂດຍສະເພາະຫຼາຍໂຮງງານ ຄັນໄຟຕົກມັນກໍຈະເພ ໂຮງງານໃຫຍ່ໆ ບໍ່ໃຫ້ເວົ້າຊ້ຳ ສະໄວ້ ຄັນມີ blackout ມັນຈະເສຍເງິນບໍ່ແມ່ນນ້ອຍໆ. ກໍໄດ້ວິໄຈເລື່ອງໂຮງງານ aluminum smelter ມາແລ້ວຢູ່ການາດານະ ມີໂອກາດຈະເວົ້າຕື່ມວ່າຄັນໄຟຕົກ 2 ຊົ່ວໂມງຈະເປັນແນວໃດ 4 ຊົ່ວໂມງຈະເປັນແນວໃດ 6 ຊົ່ວໂມງຈະເປັນແນວໃດ 8 ຊົ່ວໂມງຈະເປັນແນວໃດ. ຕາມທຳມະດາໄຟຕົກແຕ່ລະເທື່ອນີ້ ຄືຢູ່ການາດາ ເວົ້າ criteria ກ່ຽວກັບ aluminum smelter ນີ້ ເຂົາຈະບໍ່ໃຫ້ມັນກາຍ 4 ຊົ່ວໂມງ ວ່າ ຄັນຊິເວົ້າ 4 ຊົ່ວໂມງ ແລ້ວກໍເວົ້າ 4 ຊົ່ວໂມງ 10 ປີໃດເດ້ ຫຼືວ່າ 20 ປີໃດ ຈັ່ງເປັນເທື່ອໜຶ່ງເດ້ ໃຫ້ໄດ້ 4 ຊົ່ວໂມງເນາະ. ໂຮງງານອາລູມິນຽມກາຍ 4 ຊົ່ວໂມງ 6 ຊົ່ວໂມງລະ ຊິໄດ້ມ້າງຖິ້ມໄດ້ນັ້ນເດ້ ເພາະວ່າມ້າງຖິ້ມໄປເອົາຫຍັງ ປົດລາຍຂອງມັນນັ້ນນະ ມັນຈະແຂງໝົດ ເມື່ອມັນແຂງໝົດ ຈະໄດ້ເຮັດເລີ່ມຕົ້ນໃໝ່ໝົດ ກາຍ 6 ຊົ່ວໂມງເພື່ອໄດ້ເລີ່ມຕົ້ນໃໝ່. ຍົກຕົວຢ່າງ ປົດລາຍມັນມີ ຍົກຕົວຢ່າງ 500 ໂຮງງານນັ້ນນະ ອາລູມິນຽມ 500 ເມກາວັດນີ້ ປົດລາຍເນາະ ມັນຈະມີປະມານ 200 ປົດລາຍ ເພາະວ່າ voltage ຂອງມັນແມ່ນ 1000 ໂວນເນາະ 1000 ໂວນ DC direct current ແລ້ວກໍແຕ່ປົດລາຍຫັ້ນນະ ເຂົາຮ້ອງ battery ມັນມີແຕ່ 5 ໂວນສູງສຸດ. 200 ປົດລາຍ ເມື່ອມັນແຂງແລ້ວກໍຮູ້ຈັກ ອາລູມິນຽມມັນເຕັມຍ້ອນ ຫຼັງຈາກ 4 5 6 ຊົ່ວໂມງ ຊົ່ວຊິໄປຂວດອອກ ຊົ່ວຊິໄປເຮັດອີ່ຫຍັງຕ່າງໆໃໝ່ ລະນັ້ນຈັ່ງເອົາມາໃສ່ໃໝ່ ມັນເສຍເວລາບໍ່ແມ່ນໜ້ອຍ. ແລະ ເວລາທີ່ເສຍແຕ່ລະອັນນັ້ນນະ ເຮົາຈະຮູ້ໂລດບອກວ່າ ເມື່ອ 2 ຊົ່ວໂມງມັນຈະມີຜົນສະທ້ອນແນວໃດ, 4 ຊົ່ວໂມງຂຶ້ນໄປ 6 ຊົ່ວໂມງຜົນສະທ້ອນແນວໃດ. ແລະ ຜົນສະທ້ອນກໍແນ່ນອນ ກໍໂຮງຈັກໂຮງງານອາດຈະຢຸດຮອດປີພຸ້ນ ເພື່ອແປງສິ່ງຕ່າງໆ. ລິມິດສູງສຸດຢູ່ການາດາແມ່ນ 4 ຊົ່ວໂມງ. ກໍວ່າບໍ່ຢາກໃຫ້ມີເລີຍ ຄັນຊິເວົ້າແທ້ໆ ຈັ່ງຊັ້ນຈະເປັນຫຍັງການາດາ ໂດຍສະເພາະໝົດໃນປະເທດຫັ້ນນະ ທຸກແຂວງຜະລິດບໍ່ໄດ້ ເລື່ອງອາລູມິນຽມ. ເຫດຜົນມັນງ່າຍໆ ໜຶ່ງ ກໍເປັນວ່າໄຟບໍ່ສະຖຽນລະພາບ ແລ້ວກໍໄຟກໍສູງໃນທຸກແຂວງ ເກົ້າແຂວງຂອງການາດາແມ່ນສູງໝົດ ແລະ ແຂວງທີ່ຜະລິດໄດ້ກໍມີແຕ່ແຂວງເກເບັກເນາະ ທີ່ຜະລິດໄດ້ ແລ້ວສະຖຽນລະພາບກໍສູງ ໄຟກໍຖືກ ເພື່ອຜະລິດ ແລະ ເພື່ອໃຫ້ໄດ້ກຳໄລເນາະ. ເພາະການລົງທຶນ 500 ເມກາວັດນີ້ ຕາມທີ່ຕົວເອງ ທີ່ຂ້າພະເຈົ້າໄດ້ສຶກສາມານີ້ ແມ່ນລົງທຶນຫຼາຍອີ່ຫຼີ. ແລ້ວຄັນຊິເວົ້າ ໜຶ່ງ ຕ້ອງມີໂຮງງານທີ່ນັ້ນ ຄັນເຮົາບໍ່ຊື້ເຂົ້າມາ ໂຮງງານຜະລິດອາລູມິນາເນາະ ອາລູມິນາ ເພື່ອຈະເອົາມາຜະລິດ 500 ພັນໂຕນນີ້ ໂຮງງານອາລູມິນາຕ້ອງຜະລິດມາໃຫ້ໄດ້ເປັນ 1,200 ໂຕນເນາະ. 500 ພັນໂຕນ ຕ້ອງໃຫ້ໄດ້ 500 ພັນ ຕ້ອງໃຫ້ໄດ້ 1,500,000 ໂຕນອາລູມິນາເນາະ ປະມານ 1,500,000 ໂຕນ ເພື່ອເອົາມາຜະລິດໃຫ້ມັນເປັນ ໃຫ້ໄດ້ອັນ 500 ໂຕນ ແລ້ວກໍຕ້ອງໃຊ້ບອກໄຊປະມານ 500 ຄູນ 6 ປະມານ 3 ລ້ານໂຕນ ຈຶ່ງມາໄດ້ ບໍ່ແມ່ນ 3 ລ້ານໂຕນ 3 ລ້ານໂຕນ ຈຶ່ງໄດ້ມາໄດ້ 500,000 ໂຕນອາລູມິນຽມເນາະ. ເອົາ ອັນນີ້ເປັນໂຕທີ່ເຄີຍໄດ້ສຶກສາມາ ແລ້ວຈະຮູ້ເລື່ອງກາເປັກກັບໂອເປັກ ແຕ່ພຸ້ນ ແຕ່ອັນນ່າ ມາຍນິງຂອງບອກໄຊຈົນເຖິງອາລູມິນຽມເນາະ ແລະ ລາຄາມັນເທົ່າໃດ ຈົນເຖິງອາລູມິນຽມ ເຮົາກໍຕ້ອງເຂົ້າໃຈເນາະ. ເຮັດອັນນີ້ແນ່ນອນ ແຕ່ສຳຄັນທີ່ສຸດແມ່ນເຂົາຂໍຮ້ອງມີແຕ່ວ່າໄຟຕ້ອງຖືກ ຄັນໄຟແທ້ນີ້ກໍກາຍ 5 ເຊັນ 4 ເຊັນ 5 ເຊັນ ແລ້ວມັນຈະແພງລະ. ຈຶ່ງຊັ້ນເດ ຫຼາຍປະເທດເຮັດບໍ່ໄດ້ ແລ້ວກໍໄຟບໍ່ສະຖຽນລະພາບກໍເຮັດບໍ່ໄດ້. ຍົກຕົວຢ່າງແບບຊີ້ໄປເພື່ອພັດທະນາເນາະ. ແລ້ວເຮົາກໍຈະມາເບິ່ງເລື່ອງທຸກສິ່ງທຸກຢ່າງເຮັດ ເຮົາກໍຕ້ອງມາເບິ່ງເລື່ອງ optimization ເລື່ອງ trade off ນີ້ ວ່າຊິໄດ້ກຳໄລບໍ່. ສິ່ງທີ່ເຮົາເຮັດ ເຮົາຈະມາເບິ່ງເລື່ອງ national grid planning ທຸກແນວຕ້ອງຜ່ານເລກໝົດນະ. ແຕ່ຈຶ່ງຊັ້ນຈະວ່າທຸກແນວຕ້ອງຜ່ານຕົວນີ້ໝົດ ເພື່ອກວດເບິ່ງວ່າມັນນັ້ນ ແລ້ວມາເບິ່ງໜ້າທີ່ຂອງ interconnection ໂຕໃດທີ່ຈຳເປັນ ໂຕໃດບໍ່ຈຳເປັນ ໂຕບໍ່ຈຳເປັນກໍຕ້ອງໃຫ້ມັນອອກຈາກອັນນ່າ network ທີ່ວ່າເຮົາເອົາມາໃຊ້ ເພາະມັນຈະເຮັດໃຫ້ network ຕ່ຳລົງ ແລະ ບໍ່ມີສະຖຽນລະພາບເນາະ. ຈະເບິ່ງເຖິງ long term stability ເລື່ອງສະຖຽນລະພາບໄລຍະຍາວ 10 ປີ 20 ປີພຸ້ນ ເພື່ອຕ້ອນຮັບອັນນ່າ ໂຮງຈັກໂຮງງານທີ່ສຳຄັນ ຍົກຕົວຢ່າງ data center AI cloud ບໍ ອີ່ຫຍັງຕ່າງໆ ໂຮງງານອາລູມິນຽມ ໂຮງງານ steel ໂຮງງານ petrochemical ອີ່ຫຍັງຕ່າງໆ ອັນນີ້ຕ້ອງເບິ່ງ. ຊັ້ນຜູ້ທີ່ມາລົງທຶນ ມັນຈະວາງຄຳຖາມໂຕນີ້ ແລະ ຄຳຖາມໂຕນີ້ມັນມາກັບ insurance ທີ່ມາຮັບປະກັນ ເພື່ອໃຫ້ທະນາຄານນັ້ນ approve ເລື່ອງ finance ເນາະ ເພື່ອຢາກຮູ້ວ່າຂ້ອຍລົງທຶນແລ້ວ CAPEX ແລ້ວ OPEX ພາຍໃນ 20 ປີ 30 ປີ ໂດຍສະເພາະໂຮງງານອາລູມິນຽມ ໂຮງງານສຳຄັນ ອາຍຸມັນຈະຮອດເຖິງ 30-40 ປີພຸ້ນນະ ເພື່ອນັ້ນເນາະ. ຈຶ່ງຊີ້ວ່າຜົນສະທ້ອນກໍເພື່ອເມື່ອວ່າມັນສະຖຽນລະພາບບໍ່ພຽງພໍ ກໍແນ່ນອນ ການລົງທຶນມັນຈະເດີນບໍ່ໄດ້. ສິ່ງທີ່ສຳຄັນທີ່ເຮັດໄດ້ດີທີ່ສຸດ ທີ່ວ່າມີຜົນຕອບສະໜອງຫຼາຍທີ່ສຸດ ໃຜກໍຮູ້ຈັກປັດຈຸບັນນີ້ ເວົ້າເຖິງເລື່ອງ data AI ເນາະ data AI ເພາະວ່າເລື່ອງ cost ຂອງ calculation ຂອງມັນຫັ້ນນະ 1 ເມກາວັດໂມງຫັ້ນນະ ມັນປະມານ ຄັນຊິເວົ້າ ມັນ 300 ໂດລາເນາະ. ຄ ຄັນເຂົາມາຕັ້ງຄອສມັນນັ້ນ. ບັດນີ້ເຮົາຂາຍໄຟ 1 ເມກາວັດ ສູງສຸດກະ 60 ໂດລາ 100 ໂດລາ ຂາຍໄຟກັນໃນປະເທດອາຊຽນ ສູງສຸດຄືສິງກະໂປ ອາດຈະຮອດ 150 ໂດລາຕໍ່ເມກາວັດໂມງ, ແຕ່ເຂົາເອົາໂຕນີ້ມາໃຊ້ເພື່ອພັດທະນາເລື່ອງ AI ຄອສຂອງມັນສູງຂຶ້ນ ມັນໄດ້ເພີ່ມຂຶ້ນອີກເປັນ 350 ຖ້າວ່າມີຜູ້ລົງທຶນ. ອັນນີ້ແມ່ນ strategy ເລື່ອງພັດທະນາເນາະ. ແລະ ເລື່ອງເຮົາຈະເບິ່ງເຖິງເລື່ອງ Energy Transition Roadmap ເຮົາຈະເວົ້າເຖິງ APG ຂອງກໍລະນີຂອງອາຊຽນ ແມ່ນ ASEAN Power Grid ວ່າມັນໂຕໄດ້ເວີກບໍ່ ຫຼືບໍ່ເວີກ. ສ່ວນຫຼາຍກະຈະເປັນແຕ່ທິດສະດີ ຕາມທີ່ຕົວເອງເຄີຍໄດ້ໃຫ້ສຳມະນາຢູ່ໃນປະເທດອາຊຽນມາເນາະ. ກະຍົກຕົວຢ່າງ ຊິເອົາໄຟຈາກລາວ ຈາກຂະເໝນໄປຫາມາເລເຊຍ ໄປສິງກະໂປນີ້ ໂອ້ ມັນໄກໂພດເດ້ ຄອສມັນສູງອີ່ຫຼີເນາະ. ຜູ້ທີ່ຊື້ມັນກະຊື້ຍາກ ແລະ ເຕັກໂນໂລຊີມັນກະເປັນເທື່ອທຳອິດໃນໂລກ ຖ້າເຮົາເຮັດໄດ້. ແລະ ຫວຽດນາມກະຊິເອົາໄປຜ່ານໃຕ້ທະເລໄປມາເລເຊຍ ໄປອັນນັ້ນ ຄອສຂອງປະເທດຫວຽດນາມກໍຍັງສູງຢູ່ແລ້ວ ກໍຊິເອົາໄປຂາຍພຸ້ນ ສິງກະໂປ ຄັນມັນຊື້ໄດ້ 300 ໂດລາຕໍ່ເມກາວັດໂມງ ຊິເປັນໄປໄດ້ຢູ່ ກໍຄືເຂົາຊິເອົາມາແຕ່ອົດສະຕາລີມາຫາອິນໂດເນເຊຍ ແລ້ວເຂົາມາສິງກະໂປ ເພາະສິງກະໂປຕ້ອງການໄຟຫຼາຍ ເພື່ອ data center AI ເລື່ອງ cloud ຫຍັງ ເພາະປະເທດເຂົາຕ້ອງການຫຼາຍເນາະ ເພາະການລົງທຶນມັນຫຼາຍ ແລ້ວມັນກໍເປັນ hub ສຳຄັນ ແຕ່ຄອສມັນສູງຫຼາຍ ກໍເປັນການເຮັດ study ທີ່ອັນນ່າ ແບບວ່າເປັນໄປໄດ້ຍາກຫັ້ນນະ. ອັນນີ້ໃຫ້ຄຳຄິດຄຳເຫັນມາຕະຫຼອດດອກ. ສິ່ງທີ່ເຮັດໄດ້ກໍເພື່ອ ສິ່ງທີ່ດີທີ່ສຸດກໍແມ່ນຢູ່ເມືອງລາວແຫຼະ ເຂົາເຈົ້າມາຕັ້ງຢູ່ຫັ້ນນີ້ ເຮົາກໍມີເງິນເຂົ້າມາປະເທດເນາະ. ເອົາ ສະຫຼຸບ ຄັນຊິເວົ້າເລື່ອງສະຫຼຸບ ກໍຕ້ອງເວົ້າເລື່ອງເຕັກນິກນີ້ແຫຼະ. ຢູ່ໃນນີ້ກໍ low SCR ກ່ຽວກັບເລື່ອງ dynamic problem ເລື່ອງເຕັກນິກມັນນະ. ແລ້ວກໍເລື່ອງຄັນເອົາອັນນ່າ ຕາເວັນເຂົ້າ ແສງຕາເວັນເຂົ້າ 2500 2000 ຫຼືວ່າ 1000 ຫາ 2000 ກໍແນ່ນອນ. ຄັນບໍ່ມີ BSS ແລ້ວກໍ Hydro ທີ່ວ່າແຂງແຮງຫັ້ນນະ ມັນເປັນໄປບໍ່ໄດ້ ເປັນໄດ້ຍາກວ່າມັນຈະເຮັດໃຫ້ຕາຂ່າຍບໍ່ສະຖຽນລະພາບເນາະ. ເວົ້າເຖິງ SCR ເວົ້າເຖິງການເຮັດ validation study ທີ່ຄືເວົ້າ ມັນຮອດ ສິ່ງສຳຄັນທີ່ສຸດແມ່ນ EMT ນີ້ ເພາະວ່າເຮົາເຮັດ partial ແບບວ່າບໍ່ເຕັມ ເອົາໂມເດລຂອງ RMS ຫັ້ນ RMS ແບບມັນບໍ່ເຕັມເນາະ. ທຸກປະເທດຈະເລີນດຽວນີ້ເພິ່ນກໍເລີ່ມໃຊ້ EMT ມາປະກອບສ່ວນກັບ RMS ຫັ້ນ ເຮັດ calculation ໂຕນີ້ມັນຈຳເປັນທີ່ສຸດ ບໍ່ມີທາງເລືອກລະ ປະເທດໃດເພິ່ນກໍເຮັດ. ບັດນີ້ເມື່ອເຮົາມາເບິ່ງໂຕນີ້ ເຮົາວ່າ ໂອ້ ມັນເປັນໄປໄດ້ບໍ່? ບາງເທື່ອໃນອະນາຄົດໃນການຄົ້ນຄວ້າໄດ້ນີ້ນະ ທຸກປະເທດກໍຄົ້ນຄວ້າຢູ່ແລ້ວ ກໍເປັນຊິເອົາອັນນ່າ ເອົາ AI ນີ້ມາເປັນ base ຂອງເລື່ອງ control ຄັນ automatic ຂອງ system control ຂອງ utility ເນາະ. ປັດຈຸບັນນີ້ຫຼາຍປະເທດກໍເອົາມາໃຊ້ເປັນພາກສ່ວນ ເພື່ອໃຫ້ມັນຕອບສະໜອງ ເພາະມັນໄວກ່ອນຄົນເດ້ ເພາະວ່າແນວຄິດເນາະ. ວາງຄຳຖາມມັນປັບ ເມື່ອເຮົາເຮັດໂມເດລຮຽບຮ້ອຍແລ້ວ ມັນຈະຕອບບາດດຽວໂລດ ວ່າໂຕນີ້ຂ້ອຍເຮັດ ແລ້ວມັນມີ history ຂອງມັນເນາະ. ມັນຈະຕອບວ່າ ເອີ ໄດ້ຫຼືບໍ່ໄດ້ ວ່າແມ່ນໂຕເອງເປັນຜູ້ເຮັດຂຶ້ນມາ ກໍຄື Hydro-Québec ບໍ ມີຫຍັງຕ່າງໆ utility ໃຫຍ່ໆ ທີ່ເຂົາເຈົ້າເຮັດມາ. ອັນນີ້ແມ່ນການຄົ້ນຄວ້າທີ່ເຮົາຈຳເປັນເນາະ. ແລ້ວມາເວົ້າເຖິງ Advanced Grid Forming ປະເທດລາວກໍຍັງບໍ່ທັນໄດ້ຄິດດອກ ບໍ່ທັນໄດ້ໃຊ້ເທື່ອ. ອັນນີ້ມັນກໍເປັນ research ຕົວໜຶ່ງ ເພາະເຮົາເອົາໂຊລາເຂົ້າມາ ເອົາໃນອະນາຄົດເອົາວິນເຂົ້າມາເນາະ ມາປະກອບສ່ວນ ຊຶ່ງເປັນ network ເປັນ system ທີ່ວ່າມັນ short circuit ມັນຕ່ຳເນາະ inertia ມັນເກືອບສູນພຸ້ນນະ ໜ້ອຍດຽວໜຶ່ງ ແລ້ວມັນກໍບໍ່ສາມາດຕອບສະໜອງໄດ້. ຖ້າວ່າ transmission line ມັນຍາວຫຼາຍ ຫຼືວ່າ load ມັນຢູ່ໄກຫຼາຍ ຍົກຕົວຢ່າງ. ເອົາ ອັນນີ້ແມ່ນການໃຫ້ຄຳຄິດຄຳເຫັນ. ແລະເລື່ອງ hybrid system ນີ້ ເຮົາກໍຕ້ອງໄດ້ໄລ່ hybrid ກໍແປວ່າຫຍັງ? ເອົາໂຊລາສົມກັບວິນ ສົມກັບໄຮໂດຣ. ຄັນປະເທດອື່ນເຂົາກໍຈະມີ coal power plant ຄືປະເທດໄທເນາະ. ປະເທດອື່ນເຂົາອາດຈະມີກາສ LNG power plant ຫຼືວ່າ nuclear plant et cetera ເນາະ. ອັນນີ້ເຮົາກໍຄ່ອຍຄົ້ນຄວ້າໄປ. ອັນນີ້ຈຶ່ງໃຫ້ຄຳຄິດຄຳເຫັນໄປຊີ້ ທ້າຍສຸດ ເພື່ອເຮັດທຸກສິ່ງທຸກຢ່າງເນາະ ໃຫ້ມັນແນ່ນອນ ຕ້ອງເອົາ real time EMT ນີ້ມາເຮັດ simulation ໄລ່ ຈາກ RMS ມາເປັນ real time EMT simulation ກໍຫຼາຍປະເທດມີ ແຕ່ປະເທດລາວຍັງບໍ່ມີ. ໃນນີ້ເຮົາກໍຕ້ອງມາກວດເລື່ອງ mathematical interpretation ແລະ ເລື່ອງກ່ຽວກັບການປົວແປງ engineering application ແລ້ວກໍເວົ້າເຖິງເລື່ອງໃນກໍລະນີຂອງປະເທດລາວ ກໍມາໃຊ້ເຂົ້າໃນ network ເພື່ອສຶກສາ. ມາຮອດນີ້ຄິດວ່າກໍເປັນອັນບົດຮຽນໜ້ອຍໜຶ່ງທີ່ໂຕເອງເຮັດ ຢາກຂໍຖອດຖອນ ທີ່ຊັ້ນວ່າ ກໍຂໍຂອບໃຈນຳທຸກທ່ານເນາະ ທ່ານມີໂອກາດ ກໍໃຫ້ການເຮັດສຳມະນາຕື່ມບໍ ຫຍັງຕ່າງໆ. ຈຸດປະສົງເຮັດໂຕນີ້ກໍແມ່ນບໍ່ໄດ້ເຮັດແຕ່ຢູ່ນີ້ ຄັນຊິເວົ້າແຕ່ 2000 ປາຍຂຶ້ນມາພຸ້ນ ໄກດົນເຕີບ ແລ້ວກໍເຄີຍເຮັດໃຫ້ຢູ່ໃນ Power ນະ Summit ນະ ຫຼາຍບ່ອນ ໂດຍສະເພາະການາດາ ເປັນຄັ້ງທຳອິດຫັ້ນ ກ່ຽວກັບກົດໂຕນີ້ນີ້ ທີ່ຊັ້ນຈະວ່າປັດຈຸບັນນີ້ກໍສືບຕໍ່ເຮັດຄົ້ນຄວ້າໄປຕະຫຼອດດອກ ເພາະວ່າມັນກໍເປັນວິຊາທີ່ຕົວເອງສຶກສາມາຢູ່ແລ້ວເນາະ. ຂໍຂອບໃຈ. ຖ້າຜູ້ໃດມີຄຳຖາມ ຢາກລົງເລິກຫຍັງຕ່າງໆ ຂໍແລກປ່ຽນຄຳຄິດຄຳເຫັນເນາະ ເປັນຂັ້ນຕອນໄປ ເພາະການຂຽນໂຕນີ້ມັນຈຸດປະສົງມັນເຂົາຮ້ອງໝວດ Senior Electrical Engineer ນະ ໂດຍສະເພາະແມ່ນພ້ອມດ້ວຍການຄົ້ນຄວ້າຫັ້ນແຫຼະ ເພາະວ່າເຮັດຫຍັງມັນກໍຕ້ອງໄດ້ອາໄສ reference ເນາະ reference ກໍຄືເວົ້າກໍມີຫຼາຍ reference. ມາຮອດນີ້ຂໍຂອບໃຈນຳທຸກທ່ານ.